ແກ່ເອື້ອຍ. ສະບາຍດີອາຍາເອີຍ. ໂດຍ ສະບາຍດີ. ຢ້ານຫຼານໜຶ້ງເຂົ້າ ເຂົ້າກິນ. ອໍ ເຂົ້າຫຼານ. ໂດຍ ຢ້ານເຂົາ ເຂົ້າ ອຶດເຂົ້າ. ເອີ ຢູ່ຜູ້ດຽວ ຢູ່ຜູ້ດຽວມາຂໍເຂົ້າຫຼານກິນ. ໜຶ້ງແລ້ວບໍ່ບຸດ? ເຂົ້າຂໍຊານ. ໜຶ້ງແລ້ວແຕ່ລາວຢາກມັກ ເອງ. ຮະ? ລາວຢາກເຮັດກິນເອງ. ອໍ ເອົາເຂົ້າສານຫຸງ ສອງເທື່ອກິນ. ມື້ຫຸງເທື່ອໜຶ່ງ ສອງເທື່ອກິນ. ເອີ. ໂອ້ຍ ໂດຍ ໂດຍ ໂດຍ. ອັນນີ້ນີ້ ອັນນີ້ລູກຂອງລູກຊາຍ ຫຼືວ່າລູກຂອງນ້ອງຊາຍ? ລູກຊາຍ. ລູກຊາຍບໍ່ນະ? ປ້າ ອາຍະນີ້ແຂງແຮງຂະໜາດເລີຍ ປຶງປັງ. ລູກຊາຍນ້ອງຫົກ ລູກຊາຍຫົກຄົນ ຕາຍຜູ້ໜຶ່ງ. ລູກຊາຍຫົກຄົນ ຕາຍຜູ້ໜຶ່ງ ຍັງສີ່ ຍັງຫ້າເລີຍເນາະ. ລູກຜູ້ຍິງ. ອໍ ລູກຜູ້ຍິງຫົກຄົນ ຍັງຫ້າ ຍັງຫ້າ ລູກຜູ້ຍິງຜູ້ໜຶ່ງ. ໂອ້ ໂດຍ ໂດຍ ໂດຍ. ຍັງກິນເຂົ້າແຊບຢູ່ບໍ່ອາຍະ? ກິນເຂົ້າແຊບຢູ່ບໍ່? ໝົດ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ເນາະ. ກາບທັກທາຍສະບາຍດີຊ່ວງແລງໆ ພີ່ນ້ອງເອີຍ. ເປີດຄລິບມາພົບມາພໍ້ກັນມື້ນີ້ກະນີ້ແຫຼະພີ່ນ້ອງເນາະ. ກ່ອນຂຶ້ນເຮືອນຂຶ້ນຊານມື້ອື່ນ ກະເລີຍໄປຕຽມຂອງຢູ່ແນວກິນໄວ້ ຕ້ອນຮັບພີ່ຕ້ອນຮັບນ້ອງເນາະ ເພິ່ນມາຂຶ້ນເຮືອນຂຶ້ນຊານນ້ອງບຸດມື້ອື່ນ ພີ່ນ້ອງເອີຍ. ກະພາກັນໄປຕະຫຼາດຊື້ເຂົ້າຊື້ຂອງ ກະມີຫຼາຍຢ່າງຢູ່ພີ່ນ້ອງເນາະ ໄດ້ປາແດ່ ໄດ້ໝູແດ່ ນ້ຳສົມນ້ຳຫວານເນາະ ເນາະ. ຜັກຫຍ້າຂາວຫຸ່ນຫັ້ນແຫຼະ ຊື້ມາເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ມີແຕ່ວ່າຊິຖາມນ້ອງເພິ່ນວ່າເພິ່ນຊິເຮັດຕອນແລງໄດ້ບໍ່? ພັກໄວ້ ຊອຍໄວ້ ພວກຊີ້ນໝູຊີ້ນປາເຮົາເນາະ. ກໍມີແຕ່ວ່າຖ້າເພິ່ນເຮັດມື້ແລງນີ້ກໍຊິງ່າຍຕໍ່ມື້ອື່ນເຊົ້າ ຕື່ນມາເຮົາກໍຈະໄດ້ຂົ້ວປຸງ ລາບກ້ອຍກໍວ່າໄປອີກຢ່າງເນາະພີ່ເນາະ. ກໍຊິໄດ້ສຳເລັດ ກໍຊິໄດ້ອັນວ່າໃຫ້ແຂກໃຫ້ຄົນກິນເລີຍເນາະ. ເຮັດມື້ອື່ນເຊົ້ານີ້ກໍຕື່ນແຕ່ເຊົ້າແດ່ເດ້ພີ່ນ້ອງເອີຍ ຕ້ອງຫາຄົນມາເຮັດມາຊ່ອຍກັນຫຼາຍຄົນຢູ່ເດ້. ຄັນວ່າເຮັດລ່າມຄົນສອງຄົນນີ້ຍັງບໍ່ທັນແຫຼະພີ່ນ້ອງເນາະ. ເອົາ ມື້ອື່ນກໍເປັນມື້ດີມື້ງາມ ມື້ເຊາະມື້ໃສແຫຼະເນາະພີ່ນ້ອງເນາະ. ຫາມື້ຫາວັນໄວ້ ທີ່ຈິງມັນກະມື້ໃດກະດີເບິດຊຸມື້ແຫຼະເນາະພີ່ນ້ອງເນາະ. ເວົ້າເລື່ອງຂຶ້ນເຮືອນຂຶ້ນຊານ ມັນຢູ່ກັບຄົນຢູ່ຄົນອາໄສ ຖ້າເຮົາໝັ່ນເກັບໝັ່ນກວດໝັ່ນມ້ຽນໝັ່ນດູແລກະສະອາດເຮືອນສະອາດຊານງາມເນາະພີ່ນ້ອງເນາະ. ຄັນວ່າຂີ້ຄ້ານກໍ ໂອ້ຍ ມາຍຸມາຍ້ວຍຢູ່ ກໍຄືເວົ້າຫັ້ນແຫຼະພີ່ນ້ອງເອີຍ. ຢາກມື້ໃດກໍຕາມແຕ່ແລ້ວ ເຮົາບໍ່ເກັບບໍ່ມ້ຽນ ມັນກໍຊິຮົກຊິເຮື້ອໄປຫັ້ນແຫຼະເນາະພີ່ນ້ອງເນາະ. ມັນກໍຊິເກົ່າຊິຮ້າງໄປລະ. ຄັນວ່າໝັ່ນດູແລໝັ່ນເອົາໃຈໃສ່ກໍມັນກໍຊິບໍ່ຍາກປານໃດເນາະພີ່ນ້ອງເນາະ. ຊິບໍ່ເຮື້ອປານໃດ ກໍຊິເຊາະໃສຕະຫຼອດແຫຼະ ຄືໜ້າຕາຄົນເຮົາແຫຼະເນາະພີ່ນ້ອງເນາະ.ໝັ່ນແຕ່ງໝັ່ນແຕ້ມໝັ່ນດູແລກໍໜ້າຕາກໍສົດໃສພີ່ນ້ອງເອີຍເນາະ. ນ້ອງໆເພິ່ນຫົວຢູ່. ກິນຫຍັງເອີຍນະ? ໃສ່ມາເບິ່ງດູຫາ ມາເບິ່ງດູຫາ. ໝ້ຽງໝາກທັນແຈ່ວເກືອ ເຮັດເອງບໍ່ລູກ? ເອົາ ສະບາຍດີປ້າລຸງແດ່. ສະບາຍດີ. ໃສເຮືອນເຈົ້າຫຼັງໃດນີ້ນະ? ຫຼັງນີ້ບໍ່? ໂດຍ. ໂອ້ ທີ່ວ່າເຈົ້າມີອັນວ່າພີ່ນາງຄົນບ້ານສະແລວບໍ່? ແມ່ນບໍ່? ແມ່ນເອື້ອຍເຈົ້າບໍ່ ຄົນບ້ານສະແລວ ຄົນບ້ານສະກີ? ໂດຍ. ຄົນບ້ານສະກີເອື້ອຍເຈົ້າບໍ່? ໂດຍ. ໂອ້ ເພິ່ນເອົາກັບອ້າຍເຈົ້າບໍ່? ເອີ ບັກຫຼ້າຊື່ຫຍັງ? ແພ. ນ້ອງແພ ຮຽນຢູ່ ປໍໃດເດນີ້? ປໍ 5. ປໍ 5 ຈົບປໍ 5 ແລ້ວຊິໄປຕໍ່ຢູ່ໃສ? ມໍ 1. ມໍ 1 ຢູ່ໃສ? ເມືອງຈັນ. ບ້ານເມືອງຈັນເລີຍ? ໂດຍ. ໂອ້ ສອບໄດ້ທີ່ເທົ່າໃດ? ທີ່ໂຫຼ. ໂດຍ ນ້ອງເພິ່ນວ່າກິນສົ້ມເນາະພີ່ເນາະ. ໂດຍ ໂອ້ຍ ກຳລັງຄົວຫຍັງກິນຢູ່ເດ້ເນາະ ບໍ່ເອື້ອຍ? ແມ່ນຫຍັງອັນນີ້ນະ? ແມ່ນຫຍັງ? ໜັງ. ໜັງງົວນີ້ບໍ່ເອື້ອຍ? ເອີ. ໂອ້ ໂດຍ. ຍ ໂດຍ. ໄປເຮັດແນວໃດກິນບັດນີ້ນະນີ້? ຈີ່ອັນເຜົາຂົນອອກແລ້ວກໍອັນມາຕົ້ມເນາະ. ໂອ້ ໜັງງົວຫວຽດບໍ່ເອື້ອຍ? ເອີ. ໜັງງົວຫວຽດພີ່ນ້ອງເອີຍ. ກຳລັງອັນວ່າ ຊິຈີ່ໜັງຕົ້ມ ຊິຈ້າໜັງໃນມື້ແລງເນາະ. ເອີ. ໂອ້ ມີອາຫານ ໂດຍ ໜັງແກເອີຍ. ໂດຍ ແກງໃສ່ຂີ້ເຫຼັກບໍ່ເອື້ອຍ? ບໍ່. ໂອ້ ແກງໃສ່ຂີ້ເຫຼັກແລ້ວມັນຈັ່ງແຊບໜັງນີ້. ບໍ່ໄດ້ເອົາຂີ້ເຫຼັກ. ໂອ້ ພາດແລ້ວ ພາດແລ້ວ ຕ້ອງໃສ່ຂີ້ເຫຼັກມັນຈັ່ງແຊບເນາະ. ໂດຍ ຍາມນີ້ຫຼາຍຢູ່ເດ້ ຍາມນີ້ເນາະ. ເອີ. ຂີ້ເຫຼັກກຳລັງອອກເດ້ພີ່ນ້ອງ ກຳລັງປົ່ງຍາມນີ້. ໂອ້ຍ ສະອອນຂີ້ເຫຼັກຫຼາຍຂະໜາດເລີຍພີ່ນ້ອງ ທາງນີ້ເນາະ. ເອົ້າ ພໍດີວ່າໄປຕະຫຼາດຕະລີມາພີ່ນ້ອງເອີຍ ກໍໄດ້ ບ່າວບຸນເພິ່ນຊື້ຖັງນ້ຳ ລຸງຊື້ອັນວ່າ ຄົກສາກແດ່ ຖ້ວຍຊາມກະລະມັງ ບ່ວງແດ່ພີ່ນ້ອງເນາະ. ໄວ້ໄປຂຶ້ນເຮືອນໃໝ່ຄືກັນແຫຼະ ເຮົາກໍໄດ້ໄປຕຽມໂຕ ຢູ່ໝ່ອງພັກໝ່ອງເຊົາ ຊາວບ້ານເພິ່ນຢູ່ເນາະພີ່ນ້ອງເນາະ. ກໍເລີຍຊິຊື້ເຄື່ອງຊື້ຂອງໄປເອງພີ່ນ້ອງເອີຍ. ຍັງບໍ່ທັນໄດ້ເຮັດຫຍັງຢູ່ ຊື້ເຄື່ອງຊື້ຂອງກໍເບິດເປັນລ້ານນີ້ແຫຼະພີ່ນ້ອງເອີຍເນາະ. ແພງແຮງຂອງກໍໄດ້ພີ່ນ້ອງເນາະ. ອີຫຍັງກໍມີແຕ່ແນວແພງໆ ມີແຕ່ແນວລາຄາສູງໆ ພີ່ນ້ອງເອີຍ. ໂອ້ຍ ຊື້ສ່ຳນີ້ກໍເບິດເປັນພັນບາດເດ້ ຄັນເປັນເງິນບາດພີ່ນ້ອງເນາະ. ວ້າວ ບໍ່ເຊື່ອ 5-6 ແສນ. ໂອ້ ຫັນມາບັດນີ້ລູກຊາຍນັ່ງເຝົ້າເລີຍບັດນີ້ນະ. ນັ່ງຖ້າກິນ ຈີ່ໜັງ. ມີຈັກຄົນເອື້ອຍລູກ? ສາມ. ມີສາມ ຊາຍລ້ວນບໍ່? ໝົດຊາຍໝົດ. ອໍ ໂຕ ສ່ຳຊິຫາເງິນແຕ່ງລູກໃພ້ເນາະ. ເອີ ເຈັດ ແຕ່ງລູກໃພ້ໃຫ້ໄປສູ້ເຂົານາງເອີຍ. ໄປສູ້ເອົາ ສູ້ກໍແຕ່ງຄືເກົ່າຫັ້ນແຫຼະ ສູ້ກໍໄດ້. ບໍ່ມີເງິນຊິໄປສູ້ເຂົາ. ໂດຍ ຄັນສູ້ນີ້ໄຄແນ່ເນາະ ຖືກແນ່ເນາະ. ເອີ ເອີ ຄັນແຕ່ງເມຍມາເຮືອນນີ້ ໂອ້ ແພງເດ້ພີ່ນ້ອງເອີຍ ມາລ້ຽງຍ່າເນາະ. ໂດຍ ເອົາ ມາມື້ນັ້ນ ອັນສີທາ ອັນໜ້າຕ່າງນ້ອງເພິ່ນຍັງບໍ່ທັນໄດ້ອອກຄັກເນາະພີ່ນ້ອງ. ມາມື້ນີ້ ໂອ້ ສີທາໜ້າຕ່າງ ເບິ່ງຍັງງາມເລີຍພີ່ນ້ອງເອີຍ ບາດນີ້. ໂອ້ຍ ອັນນີ້ບໍ່ ນ້ອຍກໍນ້ອຍງາມເພິ່ນວ່າ. ເຮືອນນ້ອງ ໂອ້ ຄັກໆ ພີ່ນ້ອງ ງາມອີ່ຫຼີເນາະ. ຊ່າງເພິ່ນເຮັດນຽບຂະໜາດເລີຍເນາະ ພີ່ນ້ອງເນາະ. ຊ່າງເພິ່ນເຮັດມາເລື້ອຍ ເພິ່ນເຮັດເຮືອນໄມ້ ມັນກໍເລີຍອັນວ່າອອກມາດີ. ເອົ້າ ຊັ້ນຈໍ້ເຂົ້າມາແລ້ວພີ່ນ້ອງເອີຍເນາະ. ຂຶ້ນເຮືອນຂຶ້ນຊານກໍໄດ້ ມີແຕ່ວ່າທາງນີ້ເພິ່ນກຳລັງຕຽມລ້າງຖ້ວຍລ້າງບ່ວງຢູ່ບາດທີນີ້. ເອົາໄດ້ເຮີ້ຍ ມື້ແລງນີ້ຕ້ອງຫັ່ນຕ້ອງອັນນີ້ໄວ້ຢູ່ບໍ່? ໂດຍ ສະບາຍດີ ບໍ່ບຸດ. ໂດຍ ມື້ແລງຕ້ອງຫັ່ນໄວ້ຢູ່ບໍ່? ອັນພວກຊີ້ນ ພວກຊີ້ນໝູ ຊີ້ນອັນນີ້ນີ້. ບໍ່ ບໍ່ໄດ້ຫັ່ນ. ອັນນີ້ໄມ້ລຸງ ເຮັດມື້ອື່ນເຊົ້າບໍ່? ໂດຍ ທັນຢູ່ບໍ່? ທັນ. ຄົນມາຫຼາຍຢູ່ບໍ່? ໃຫ້ເຂົາເຈົ້າ ມາຊ່ອຍກັນບໍ່? ໂດຍ. ເອີ ໂດຍ ເອົາໄປລ້າງໃສແຕ່ເກົ່ານະ? ຢ່າບອກໄດ້ໄປລົງນ້ຳເຊພຸ້ນ. ນ້ຳເຊ ອາບນ້ຳຈັ່ງໄດ້ໄປລ້າງ. ຈັກໜ້ອຍໄປລ້າງບໍ່? ໂດຍ ນຶກວ່າຊິໄປດຽວນີ້ນະ. ເອີ ເອົາ ຈັກໜ້ອຍໄປລ້າງ ກໍຈັກໜ້ອຍໄປລ້າງ ພີ່ນ້ອງເອີຍ. ຄືມື້ອື່ນເຊົ້ານີ້ຕື່ນມາແລ້ວມາເຮັດເນາະ. ໂດຍ. ເອີ ພວກຂຽງພວກຫຍັງຕຽມມາແລ້ວບໍ່ຊະ? ເພິ່ນຊ່ອຍກັນຫຼາຍຄົນ ມີຢູ່ບໍ່? ມີສ່ຳນີ້ບໍ່? ມີຢູ່ ແລ້ວກະ ໄປຢືມເອົາ ນຳເຂົາເຈົ້າ. ອໍ ໂດຍ ຊິເຮັດຢູ່ໃສມື້ອື່ນນີ້? ເຮັດຢູ່ຕູບນີ້ບໍ່? ໂດຍ. ເຮັດກິນຢູ່ໃນ ຮື້ຕູບແລ້ວກໍເຮັດກິນຢູ່ນີ້ເນາະ. ໂດຍ ເພາະມື້ອື່ນມັນຕ້ອງຂຶ້ນຢູ່ແລ້ວເນາະ. ໂດຍ. ຕຽມຫຍັງ ປູທີ່ນົງທີ່ນອນແລ້ວບໍ່? ຍັງ. ຍັງບໍ່ໄດ້ປູຢູ່. ໂດຍ. ເອົາ ໄປຈັກໜ້ອຍກ່ອນຈັ່ງປູ. ເອົາຄ່ຳໆກ່ອນເນາະ. ໂດຍ. ເອີ ພໍ່ຍັງລັອກຢູ່ ກຸນແຈຢູ່ນຳພໍ່. ອໍ ກຸນແຈລາວເອົາໄປນຳ. ໂດຍ. ເອົາ ຫ້ອງເຈົ້າກໍລັອກໄວ້ຫະ? ໂດຍ. ໃສມັນລັອກແບບໃດນະ? ເບິ່ງໃຫ້ຂຶ້ນໄປເບິ່ງແດ່ໄປ ພາເລາະເບິ່ງແດ່ພີ່ນ້ອງເອີຍ. ວ່າຊິມາເບິ່ງອັນຫ້ອງຜູ້ສາວ ບໍ່ໄດ້ເຫັນນອກສະໜາມມື້ນີ້ກໍໄດ້. ເພິ່ນໃສ່ບັນໄດແລ້ວແໜ້ນອີ່ຫຼີເນາະ ພີ່ນ້ອງເອີຍ ແບບຂຶ້ນແບບບໍ່ຕີງເລີຍ ແໜ້ນຄັກອີ່ຫຼີ. ນີ້ກໍຄືເພິ່ນຕຽມໄວ້ຂຶ້ນເຮືອນຂຶ້ນຊານມື້ອື່ນ ພີ່ນ້ອງເນາະ. ອໍ ລາວລັອກໄວ້ເບິດເລີຍ. ໃສ່ອັນໂຕໃດທີ່ວ່າບໍ່ບຸນວ່າອັນເພິ່ນໃສ່ຜິດຊະ? ອໍ ໂດຍ ໂດຍ ເຂົາເຈົ້າໃສ່ເບື້ອງນີ້ ອັນໂຕລັອກມັນນີ້ບໍ? ແມ່ນ. ອັນນີ້ຄືຫ້ອງໂຕ. ໂດຍ. ເສື່ອສາດໝອນມຸ້ງມີຄົບແລ້ວບໍ່? ຄົບແລ້ວ. ຄົບແລ້ວ. ໂດຍ. ມີແຕ່ວ່າລໍປູອັນເກັບກວາດໄວ້ ສ່ຳນີ້ຊື່ແຫຼະເນາະ. ຄັກຢູ່ເດ້ພີ່ນ້ອງເອີຍເນາະ. ຄົນມາຫຼາຍ ມື້ອື່ນນີ້ກໍເຕັມແນ່ນີ້ນະ ໝ່ອງນີ້ ໃນນຳເນາະ. ໂດຍ ຢູ່ ໃຫ້ເພິ່ນນັ່ງຂ້າງໃນນຳແດ່ ແລ້ວກໍນັ່ງນອກນຳແດ່. ເຮັດແລ້ວກໍຫຼັງໃຫຍ່ເຕີບເລີຍພີ່ນ້ອງເອີຍ ແໜ້ນໜາຂະໜາດເລີຍ. ເຄີຍຄິດຢູ່ບໍ່ບຸດວ່າຊິເຄີຍໄດ້ເຮືອນແບບນີ້? ບໍ່ເຄີຍ. ບໍ່ເຄີຍຄິດຊ້ຳ. ໂດຍ ບໍ່ຄິດບໍ່ຝັນວ່າຊິເຖິງຈຸດນີ້ ຊິໄດ້ເຮືອນງາມ ໆ ຊິໄດ້ເຮືອນງາມຢູ່ເນາະ. ໂດຍ. ບັດນີ້ກໍບໍ່ຂີ້ຄ້ານໄປເຮືອນນ້ອງຫົວ ກໍໃຫ້ນ້ອງຫົວມານອນຢູ່ພີ້. ເຮົາມັນໃກ້ເຊແດ່ເດ້ ຜູ້ບ່າວມາກໍຜູ້ຊົງຊວນກັນໄປຫາຊ່ອນກຸ້ງຢູ່ເຊພຸ້ນ. ພີ່ນ້ອງເອີຍເນາະ ເມື່ອຍເພຍ ເປັນແນວໃດບຸມື້ນີ້ກໍໄດ້ ນອນເຮືອນໃໝ່ມື້ຄືນນີ້ ພີ່ນ້ອງເອີຍ ຢູ່ນອນຜູ້ດຽວລະແວງແດ່ ຄິດຢ້ານນຳແດ່ ຕອກອັນ ບໍ່ກ້າສະຖອດຫຼອກໄຟ ອັນວ່າ ອັນນີ້ໄຕ້ໄຟໄວ້ຮຸ່ງສະລຶຢູ່ມື້ຄືນນີ້ ພີ່ນ້ອງເອີຍ ຢ້ານໄດ້ນອນຜູ້ດຽວນອນ ແຕ່ກໍນອນກໍໂອເຄຢູ່ ມິດສະໝ້ອຍດີ ນອນຫຼັບດີ ແຕ່ກໍໂອເຄແລ້ວລະ. ເອົາທີ່ວ່າແນວຢາກໄດ້ກິນ ມີປາ ແລ້ວກໍໝູນີ້ເນາະ. ໂດຍ. ເອົາອັນວ່າປາທີ່ສະພໍລາວ ອັນວ່າໃສ່ຈັນໄດ້ເດ້. ໂດຍ. ຕາຍແລ້ວ. ຕາຍແລ້ວລະ ເອົາໄວ້ຕູ້ເຢັນຢູ່ເຮືອນນ້ອງວາດ. ອໍ ໂຕໃຫຍ່ຢູ່ບໍ່ນາງ? ໃຫຍ່. ໂອ້ ມັນຖືກຫຍັງລະ? ມັນຖືກຈັນ. ໝາຍຄວາມວ່າລາວໄປໃສ່ນ້ຳເຊນ້ຳຫຍັງກໍພໍໄດ້ກິນຢູ່ນີ້ເນາະ. ໂດຍ. ລາວໄປໃສ່ບໍ່ມື້ນີ້ກະ? ກໍບໍ່ຮູ້ ຢ້ານລາວ ບໍ່ໄດ້ໄປດອກມັ້ງເນາະ ໄປກ່າວຄົນເນາະ. ໂດຍ. ໄປກ່າວຄົນ ມາຂຶ້ນເຮືອນມື້ອື່ນ. ມີແຕ່ວ່ານີ້ແຫຼະ ຫາຍາດພີ່ນ້ອງນີ້ແຫຼະ ໃກ້ເຮືອນໃກ້ຊານໄດ້ມາເຮັດແຕ່ງກິນມື້ອື່ນເດີ. ໂດຍ. ບອກເພິ່ນແລ້ວວ່າ ບໍ່ອຶດຄົນເຮັດກິນ. ຮະ? ບໍ່ອຶດຄົນເຮັດກິນ ຂໍນຳເຂົາເຈົ້າ. ກໍນັ້ນແຫຼະ ຈະວ່າມື້ອື່ນຫັ້ນແຫຼະ ກໍບອກໄວ້ມື້ນີ້ແຫຼະວ່າມື້ອື່ນ ຢ້ານວ່າແຂກຄົນມາຍັງບໍ່ທັນໄດ້ເຮັດໄປສັງ ມັນກໍໄປບໍ່ຖ້າເດ້ເຮີ້ຍ. ໂດຍ ແລ້ວກໍມີພີ່ນ້ອງຢູ່ນອກຫັ້ນນະ ມາຢູ່ນີ້. ມື້ແລງເພິ່ນຊິມານອນພີ້. ໂດຍ. ມາ ເວລາໜຶ້ງເຂົ້າຫັ້ນເດ້. ໜຶ້ງເຂົ້າໜຶ້ງນ້ຳນຳແດ່. ໂດຍ. ມາຫຼາຍຢູ່ບໍ່ເຂົ້າ? ມັກຫຼາຍ ມັກເຄິ່ງເປົາ. ເຄິ່ງເປົາພຸ້ນ? ໂດຍ. ຊິເບິດຢູ່ບໍ່ເຮີ້ຍ? ກະບໍ່ໝົດ ກະມັກເຜື່ອເວລາ ເຜື່ອໄວ້. ໂດຍ. ແຕ່ໄຄກວ່າບໍ່ພໍເນາະ. ແມ່ນຢູ່ດອກ ເຜື່ອໄວ້ໄຄກວ່າບໍ່ພໍ ຄັນມັນບໍ່ພໍມາແລ້ວ ໂອ້ຍ ຍາກອີກແຫຼະ ມັນບໍ່ພໍມາແລ້ວກະແລ່ນໜ້າແລ່ນຫຼັງອີກແຫຼະ ມັນກໍຊິບໍ່ໄດ້ອັນນີ້ອີກແລ້ວເນາະ. ໂທ້ ນ້ອງເອີຍ ແຕ່ວ່າຂຶ້ນເຮືອນເຈົ້ານີ້ບໍ່ໄດ້ມີໄກ່ຜູກແຂນຜູກຫຍັງເນາະນ້ອງເນາະ. ໂດຍ. ຂຶ້ນແບບງ່າຍໆເນາະ ກິນນ້ຳຫວານນ້ຳແດງ ເພິ່ນອວຍພອນແລ້ວກໍຈົບເນາະ. ໂດຍ. ຜູ້ບ່າວເວົ້າຂວັນບໍ່ຈັກ? ບໍ່. ເອົາຈາມເທື່ອດຽວ ຜູ້ບ່າວເວົ້າຂວັນ ຜູ້ບ່າວຈົ່ມຫາໄປຈັກ. ນາງຕຸ້ຍໆ ມື້ຄືນເປັນໄງເດ້ ເຂົາຊິວ່າ. ກັບມາ 10 ໂມງຕິ ມື້ຄືນນີ້ຕິ? ໂດຍ. ລຸງກໍມານັ່ງເຮືອນເອື້ອຍອາລົມດີຫັ້ນ ພີ່ນ້ອງເອີຍ ປະມານ 11 ເກືອບ 11 ໂມງກັບມາ ມື້ຄືນນີ້ກໍໄດ້ ໄປກໍຊິໄປຈັ່ງໃດ ບໍ່ມີລູກມີເມຍໄປນຳ ໄປຜູ້ດຽວ. ໄປລົງຂ້າງລ່າງໄປ. ໄດ້ເຮືອນໃໝ່ຈັກໜ້ອຍກໍໄດ້ຜົວ. ບໍ່ລຸງເອີຍ ບໍ່ຢາກເອົາຜົວ ບໍ່ຢາກຄິດ. ຮະ? ບໍ່ຄິດຊິເອົາຜົວ. ໂອ້ ໂຕບໍ່ຄິດບໍ່ໄດ້ເດີເຮີ້ຍ. ຕຣັກ. ອາຍະ ລາວຖາມຫຍັງບາດນີ້? ລາວວ່າເອົາໃຫ້ເຂົາແດ່. ອັດງະດອກ. ສະບາຍດີອາຍະເອີຍ. ໂດຍ ສະບາຍດີ. ຢ້ານຫຼານໜຶ້ງເຂົ້າບໍ່? ເຂົ້າກິນ. ອໍ ເຂົ້າຫຼານ. ໂດຍ ຢ້ານເຂົາ ເຂົ້າ ອຶດເຂົ້າ. ຢູ່ຜູ້ດຽວ ຢູ່ຜູ້ດຽວມາຂໍເຂົ້າຫຼານກິນ. ໜຶ້ງແລ້ວບໍ່ບຸດ? ເຂົ້າຂໍຊານ. ໜຶ້ງແລ້ວແຕ່ລາວຢາກມັກເອງ. ຮະ? ລາວຢາກເຮັດກິນເອງ. ອໍ ເຂົ້າສານຫຸງ ສອງເທື່ອກິນ. ມື້ຫຸງເທື່ອໜຶ່ງ ສອງເທື່ອກິນ. ໂອ້ຍ ໂດຍ ໂດຍ ໂດຍ. ອັນນີ້ນີ້ ອັນນີ້ລູກຂອງລູກຊາຍ ຫຼືວ່າລູກຂອງນ້ອງຊາຍ? ລູກຊາຍ. ລູກຊາຍບໍ່ນະ? ປ້າ ອາຍະນີ້ແຂງແຮງຂະໜາດເລີຍ ປຶງປັງ. ລູກຊາຍນ້ອງຫົກ. ລູກຊາຍຫົກຄົນ ຕາຍຜູ້ໜຶ່ງ. ລູກຊາຍຫົກຄົນ ຕາຍຜູ້ໜຶ່ງ ຍັງສີ່ ຍັງຫ້າເລີຍເນາະ. ລູກຜູ້ຍິງ. ອໍ ລູກຜູ້ຍິງຫົກຄົນ. ຍັງຫ້າ ຍັງຫ້າ ລູກຜູ້ຍິງຜູ້ໜຶ່ງ. ໂອ້ ໂດຍ ໂດຍ ໂດຍ. ຍັງກິນເຂົ້າແຊບຢູ່ບໍ່ ອາຍະ ກິນເຂົ້າແຊບຢູ່ບໍ່? ໝົດ. ເບິດປາກແລ້ວ. ຈັກປີແລ້ວ ຈັກປີແລ້ວ ອາຍະ ຈັກປີນີ້? ບໍ່ ອາຍະ ອາຍະອາຍຸເທົ່າໃດແຫຼະ? ບໍ່ໄດ້ຮູ້ ບໍ່ຮູ້. ອໍ ຄືຊິເຖົ້າແຮງເຕີບຢູ່ພີ່ນ້ອງເອີຍ ແຂ້ວຫຍ້ຳເຂົ້າກໍບໍ່ມີ. ກິນເຂົ້າຫຍ້ຳ ຫຍ້ຳ ກະຕຶບກະຕຶບເລີຍລົງເລີຍ. ກິນໜັງງົວໄດ້ບໍ່? ກິນໜັງງົວ. ຍັງ. ໂດຍ ລາວຄວາມຈຳດີເນາະ. ໂດຍ. ຄວາມຈຳດີຂະໜາດເລີຍພີ່ນ້ອງເອີຍ ອາຍຸນີ້ຄືຊິຫຼາຍເຕີບ ແຕ່ວ່າແຂງແຮງຂະໜາດເລີຍ. ເຮັດສວນຢູ່ບໍ່ຊຸມື້ນີ້? ຍັງໄປເຮັດສວນເຮັດໄຮ່ຢູ່ບໍ່? ໄປຢູ່ບໍ່? ບໍ່ໄດ້ໄປນະນີ້ນະ. ໄປ ໜຶ່ງໄປຕັດໄຟ. ໂອ້ ຍ່າງເຈັບອັນນີ້ ເຈັບອັນນີ້. ໂອ້ ໄປບໍ່ໄດ້ເນາະ. ເຈັບອັນນີ້ ເຈັບເຂົ່າ. ໂອ້ຍ ລູກຜູ້ເຖົ້າທຳມະດາ. ກິນເຂົ້າຊົ່ວນອນ. ກິນເຂົ້າແລ້ວກໍນອນ. ກິນເຂົ້າຊົ່ວຄໍນຳລູກ. ໂດຍ. ລູກອັນນີ້ ລູກອັນນີ້ ລູກອັນນີ້. ໂດຍ. ໃຄຢູ່ດອກ ຫຼາຍຄົນຢູ່ໃກ້ກັນຢູ່. ໂດຍ. ຕາຍບໍ່ຕາຍ. ຍັງບໍ່ຮອດມື້ ຍັງບໍ່ຮອດມື້ ຢາເອີຍ. ໂດຍ. ເອີຍເນາະ ລູກຫຼານກໍຫົວແຊວໆຢູ່ ລູກຫຼານກໍໄດ້. ໄປແມ່ ໄປຕົ້ມເຂົ້າໃຫ້ອາຍະນະ. ຜັກຫຍັງບຸດນີ້ນະ? ບໍ່ບຸດ. ຜັກຫຍັງເຂົາເອີ້ນ? ຜັກໄຜ່ບໍ່? ກໍບໍ່ຮູ້. ແຊບ. ຄືບໍ່ຫອມເຮີ້ຍ? ເປັນຜັກນຳເຊບໍ່? ແມ່ນ. ອໍ ຜັກຢູ່ເຊ ມັນບໍ່ແມ່ນຜັກຢູ່ອັນວ່າອັນນີ້ເນາະ ນຶກວ່າຜັກໄຜ່ຜັກແພວນະ. ສວນໝາກແຕງນ້ອຍລາວພີ່ນ້ອງເອີຍ. ຜັກບົວກໍງາມຢູ່ເນາະບຸດເນາະ. ງາມ ແຕ່ມັນອັນນັ້ນ ໝົດໄກ່. ບໍ່ທັນໄກ່. ໂດຍ. ຖ້ວຍບ່ວງມີຄົບແລ້ວບໍ່ນ້ອງ? ໂດຍ. ມີແລ້ວຖ້ວຍບ່ວງນະ? ໂດຍ. ໂດຍ ໂດຍ. ເວົ້າງ່າຍວ່າຕຽມໄວ້ແລ້ວເນາະ. ພວກຖ້ວຍໂຟມຖ້ວຍຫຍັງໄດ້ຊື້ມາຢູ່ບໍ່? ບໍ່ໄດ້ຊື້ໄປຊ້ຳ. ວ່າຊິຊື້ ແຕ່ນ້ອງຮົວວ່າມີຖ້ວຍຢູ່ເຮືອນລາວ ຖ້ວຍໂຟມຫັ້ນນະ. ອໍ ຖ້ວຍກ່ອງໂຟມຢູ່ເຮືອນນ້ອງຮົວມີຢູ່ເນາະ. ໂດຍ. ອໍ ເມືອເອົານຳເຮືອນນ້ອງຮົວກໍໄດ້ດອກ ມັນຊື້ກໍມັນເປືອງຫຼາຍຢ່າງພີ່ນ້ອງເອີຍເນາະ. ງົບເຮົາກໍບໍ່ຫຼາຍ ຊື້ເລັກນ້ອຍນີ້ກໍເບິດລ້ານ 4 ລ້ານ 5 ເນາະບຸດເນາະ. ໂດຍ. ອາວຸດນັ່ງໄຫ້ຢູ່ພີ່ນ້ອງເອີຍ ເບິດແລ້ວ ເງິນເບິດແລ້ວ. ໂອ້ຍ ຈັ່ງພໍບໍ່ນາ ຕອນແລກໆ ອັນມາຖ່າຍຄລິບ ອັນຄລິບແລກຈັ່ງໜ້າບູດຢູ່ ຍິ້ມຊະບໍ່ອອກ. ບັດນີ້ຫົວໄດ້ແລ້ວ ຫົວໄດ້ແລ້ວ ຮູ້ແລ້ວວ່າມີແນວກິນແດ່ແລ້ວນະ ພໍຍໍແຂກຍໍຄົນແລ້ວ ກໍຍິ້ມອອກມາໄດ້ແດ່. ໂຕ ລາວຈີ່ໜັງງົວພີ່ນ້ອງເອີຍ ບັດນີ້ແຮງຫຼາຍຄົນ ຫຸ້ມແຊວໆຢູ່. ອັນນີ້ກໍພີ່ນ້ອງບໍ່ບຸດ? ບໍ່ແມ່ນ. ບໍ່ແມ່ນ. ຄົນໃນບ້ານ. ຄົນໃນບ້ານ ໃກ້ເຮືອນໃກ້ກັນ. ໂດຍ. ເອົ້າ ພີ່ນ້ອງພໍ່ໂຕອາຍຸ ອັນວ່າສີ່ຄົນນັ້ນໃສເຮືອນເພິ່ນ? ນີ້ເຮືອນນ້ອງ. ອັນນີ້ເຮືອນນີ້. ໂດຍ. ແລ້ວກໍເຮືອນຫຼັງນັ້ນ. ເຮືອນຫຼັງນັ້ນ. ຫຼັງພຸ້ນ ແລ້ວກໍຫຼັງນີ້ ແລ້ວກໍຫຼັງນີ້ບໍ່? ບໍ່ແມ່ນ ນີ້ລູກ. ອໍ ຫຼານນີ້ເນາະ. ໂອ້ ໂດຍ. ຢູ່ຫັ້ນ ແລ້ວກໍຢູ່ບ້ານແກ້ງຫົວປາຜູ້ໜຶ່ງ ແລ້ວກໍຢູ່ບ້ານ ບ້ານນາລົມຜູ້ໜຶ່ງ. ບ້ານນາລົມ ອໍ ໂດຍ ໂດຍ. ໂອ້ຍເນາະ ບຸນວາສະໜາມີແລ້ວ ບຸນເອີຍ ໂຕຍັງມີຜູ້ໃຫຍ່ເພິ່ນຊົດຊ່ອຍຈົນໄດ້ເຮືອນເປັນຫຼັງເນາະນາງເນາະ. ໂດຍ. ຄັນຊາຫາເອງຄິດວ່າຊິໄດ້ຢູ່ບໍ່ເຮີ້ຍ? ບໍ່ຄິດ. ຫຼັງເກົ່ານີ້ ເງິນກໍບໍ່ມີ. ຫຼັງເກົ່ານ້ຳຖ້ວມເລື້ອຍບໍ່ບຸດ ຫຼັງເກົ່າ? ເລື້ອຍ. ເຄີຍຖ້ວມຮອດໝ່ອງນອນພຸ້ນບໍ່? ເຄີຍ. ໂອ້ ໂດຍ ໂດຍ. ຫຼັງນີ້ຮອດຄາຈັກກະຈານຫັ້ນ. ຮອດໝ່ອງໄມ້ແປ້ນແອ້ມພຸ້ນ. ແມ່ນ. ພຸ້ນນະພີ່ນ້ອງເອີຍ. ໂດຍ. ເອົ້າ ມີແຕ່ວ່າມື້ອື່ນພໍ້ກັນ. ຍິນດີນຳ ໄດ້ຂຶ້ນເຮືອນໃໝ່. ໂດຍ. ຊິໄດ້ມີໝ່ອງຢູ່ໝ່ອງຊົນແບບເປັນສ່ວນໂຕ ພີ່ນ້ອງເອີຍ ມີຫ້ອງສ່ວນໂຕ ແລະ ຢູ່ສະບາຍ. ຮັດຫຍັງກະມັນກະງ່າຍຫັ້ນນະ ເວົ້າງ່າຍຊະເນາະ. ຕື່ນສວຍກໍບໍ່ມີໃຜເວົ້ານະ ເຕັມທີ່ກໍປະຕູແລ້ວເວົ້າ ລະປຸກເນາະ. ລະບໍ່ເຄີຍເວົ້າ. ບໍ່ເຄີຍເວົ້າບໍ? ໂດຍ. ໂດຍ ໂອເຄຊະນ້ອງເອີຍ ວ່າມີແຕ່ວ່າລຸງຊິເມືອເດີ ເດີ. ໂດຍ. ດຽວມື້ອື່ນພໍ້ກັນ. ໂດຍ. ເອົາ ສະບາຍດີປ້າລຸງແດ່. ສະບາຍດີ. ໂດຍ ເອົາມາໃໝ່ເນາະ ມາສົ່ງແນວຢູ່ແນວກິນ ໃນກ່ອງນີ້ກໍເກັບໄວ້ດີໆເດີບຸດເດີ. ບໍ່ແມ່ນຫຍັງດອກພີ່ນ້ອງເອີຍ ຢ້ານອັນວ່າແນວໝູໝາກາໄກ່ມາຫຍຸມນີ້ກໍຊິຄົວຫາໄປພໍ້ແຕ່ນ້ຳກ້ອນນ້ຳແຂງແດ່ເນາະ ບໍ່ເຫຼືອຫຍັງແລ້ວເນາະພີ່ນ້ອງເນາະ. ໂດຍ ເອົາ ພີ່ນ້ອງເນາະ ສຳລັບຄລິບນີ້ກະລຸງກະນີ້ແຫຼະພີ່ນ້ອງເນາະ ໄປຊື້ແນວຢູ່ແນວກິນມາມອບໃຫ້ທາງນ້ອງບຸດເພິ່ນ ຕຽມເຮັດຢູ່ເຮັດກິນໃຫ້ແຂກຄົນມື້ອື່ນ ກະຍິນດີນຳນ້ອງຫຼາຍໆ ພີ່ນ້ອງເນາະ. ແລ້ວກະຂອບບຸນຂອບຄຸນຜູ້ໃຫຍ່ ທາງທີມງານທີ່ໄດ້ຊົດໄດ້ຊ່ອຍກັນຈົນໄດ້ເຮືອນເປັນຫຼັງເນາະ ພີ່ນ້ອງເນາະ. ກໍຂອບບຸນຂອບຄຸນຫຼາຍໆ ຂໍໃຫ້ຜູ້ໃຫຍ່ເພິ່ນຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆເດີ ສຸຂະພາບພະນາໄມແຂງແຮງເນາະ ພີ່ນ້ອງເນາະ. ໄປແລ້ວພີ່ນ້ອງເອີຍ ສຳລັບຄລິບນີ້ເນາະ ພີ່ນ້ອງເນາະ. ເອົາ ສະບາຍດີເດີ ບາຍບາຍ ພີ່ນ້ອງເນາະ. ໂດຍ.